ອ້າວ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຫຼັງຈາກທີ່ບໍ່ໄດ້ລົງຄລິບອີກແລ້ວເນາະພີ່ນ້ອງ ກະຈະພະຍາຍາມລົງຄລິບຢູ່ ສຸດໆ ກະໃຫ້ໄດ້ເດືອນລະຄລິບເນາະ. ປານເດືອນນີ້ກະພໍບໍ່ໃຫ້ຊ່ອງຫ່າງຫາຍໄປເລີຍນະ. ຄລິບນີ້ກະບ່າວລອນມີແຜນຈະໄປທ່ຽວບຸນເນາະ ບຸນຊ່ວງເຮືອ ຢູ່ທີ່ນະຄອນພະນົມເນາະ ປະເທດໄທ ເປັນປະເທດເພື່ອນບ້ານຂອງເຮົານັ້ນແຫຼະເນາະ. ຕອນນີ້ບ່າວລອນຢູ່ທີ່ເມືອງທ່າແຂກເນາະ ມາຈາກມະຫາໄຊມື້ວານນີ້ ກະຊິມາຢູ່ທ່າແຂກເນາະ. ຕອນນີ້ກະຍັງຢູ່ເຮືອນຢູ່ເນາະນີ້ ທາງຫຼັງກະເປັນອ່າງກົບນີ້ເນາະ. ດຽວຊິເຂົ້າໄປໃນເມືອງກ່ອນ ຕອນນີ້ຍັງຢູ່ເຮືອນຢູ່ນີ້. ພາບບັນຍາກາດ ເຮືອນກະເລາະທົ່ງນານີ້ແຫຼະເນາະນີ້. ເຂົ້າກະຊິພໍກ່ຽວລະນີ້ ເຂົ້າເຫຼືອງລະ. ອັນນີ້ກະເປັນເຂົ້າເຂົາເຈົ້າເນາະ ບໍ່ແມ່ນເຂົ້າບ່າວລອນເຮົາເນາະ. ກະຄລິບນີ້ກະມີແຜນໄປຫາເລາະຫຼິ້ນ ເລາະເດີນຊົມຕະຫຼາດທາງຝັ່ງໄທກ່ອນ ພັກຜ່ອນກ່ອນເນາະ ຈັກມື້ຈັກໃດ. ເຊິ່ງບັນຍາກາດຈະເປັນແນວໃດກະໄປເບິ່ງນຳກັນເນາະພີ່ນ້ອງ ໄປ. ເອົາ ຫຼັງຈາກທີ່ເຮົາໄດ້ແລກປ່ຽນເງິນບາດມາເນາະ ມີຢູ່ 3,000 ກັບ 170 ບາດເນາະ. ດຽວໄປເບິ່ງວ່າມື້ນີ້ຊິໃຊ້ເງິນເບິດບໍ່ 3,000 ປາຍເນາະ ເປັນເງິນລາວກະປະມານ 1,995,000 ເນາະ ຄິດໄລ່ໂດຍຄ່າວໆເນາະຕອນນີ້. ໂອເຄ ຕອນນີ້ເຮົາກະມາຮອດດ່ານແລ້ວເນາະ ໄປກັບເມຍເນາະ ມາເຮັດດ່ານເນາະ ເຮັດບັດຜ່ານແດນຊົ່ວຄາວຢູ່ດ່ານ ຄົນລະ 100,000 ກີບເນາະ. ບັນຍາກາດຢູ່ດ່ານກະປະມານນີ້ເນາະ. ຫຼັງຈາກເຮັດໃບຜ່ານແດນຫຍັງແລ້ວ ກະໄປຍື່ນຢູ່ພຸ້ນ ກະຊື້ປີ້ເຮືອອີກເນາະ. ຕອນນີ້ເປັນເວລາປະມານ 5 ໂມງ ໄປຄ່ຳຈັກໜ້ອຍເນາະ ມາກະມືດພຸ້ນລະ ເດິກພຸ້ນລະ. ດ່ານປິດກະປະມານ 11 12 ໂມງກາງຄືນ. ອ້າວ ຕອນນີ້ເຮົາກຳລັງລົງເຮືອເນາະ ທ່າເຮືອກ່ອນ ລົງມາຮອດນ້ຳຂອງແລ້ວ. ໂອ້ ຄ່ຳລະ. ຕອນນີ້ກະທ່າເຮືອມາເນາະ ເຮືອກຳລັງມາ ເຮືອກຳລັງມາຈາກຝັ່ງໄທ. ອັນນີ້ກະຄືບັນຍາກາດນັ່ງທ່າເຮືອ ຄົນກະຫຼາຍເຕີບ ຄົນກຳລັງຂຶ້ນມາເນາະ. ຄົນຫຼາຍນີ້ ເອົາ ຕອນນີ້ເຮົາກະຂີ່ເຮືອເນາະ ກຳລັງຂ້າມໄປຝັ່ງໄທ. ນ້ຳຂອງຍາມແລງນີ້ງາມອີ່ຫຼີພີ່ນ້ອງ ວິວທຳມະຊາດແຄມຂອງ ນ້ຳຂອງເນາະ. ຄົນກະຫຼາຍເນາະ ເຕັມເຮືອເລີຍຄົນກະ ກຳລັງໄປ ຄົນກຳລັງໄປ ຄົນໄປຄົນມາສວນກັນ. ບັນຍາກາດ ໂອ້ ໂອເຄ ເຮົາກະໄດ້ຂ້າມມາຝັ່ງໄທແລ້ວເນາະ. ຈຳບັດຈຳເບີແລ້ວເບິດແລ້ວເນາະ ຂ້າມມາຝັ່ງໄທ. ຈຳບັດຝັ່ງໄທກະຄົນລະ 20 ບາດເນາະ. ໂອ້ ເບິ່ງອາຫານການກິນຢູ່ຝັ່ງໄທເນາະ ມາແລ້ວ ເຄື່ອງຂອງກະຊິແປກຕາ ບໍ່ຄືຢູ່ລາວເນາະນີ້. ເບິ່ງແນວກິນທາງຝັ່ງໄທເພິ່ນເນາະ. ໂອ້ ຄົນຫຼາຍມື້ນີ້ ມື້ສຸດທ້າຍ. ໄປ ໄປ. ໂອ້ ອັນນີ້ຄົວເກົາລັດນະພີ່ນ້ອງ. ອາຫານເປັນຕາແຊບ ເປັນຕາແຊບຍາມແລງ ແຕ່ວ່າກະຊື້ມາຫຼາຍແລ້ວເນາະນີ້ ຫິ້ວຈົນໜັກແລ້ວ. ງໜັກແລ້ວເນາະ. ອາຫານແປກຕາຫຼາຍຢ່າງຢູ່ພີ່ນ້ອງເອີຍ. ເລາະໄປເລື້ອຍໆເນາະ. ອັນນີ້ເຂົາເຈົ້າເອີ້ນວ່າຕະຫຼາດມືດເນາະ ຢູ່ນະຄອນພະນົມ. ໂອ້ ອັນນີ້ປັອບຄອນເນາະນີ້. ໂອ້ ທາງພີ້ເປັນເຂົ້າໜົມ ເຂົ້າໜົມຫຍັງເນາະອັນນີ້ ກ້ອນໃຫຍ່ຫັ້ນນະ. ອັນນີ້ປີ້ງກຸ້ງນະນີ້. ໂອ້ ຄົນຫຼາຍ. ອັນນີ້ກໍເປັນອາຫານທະເລເນາະ ປາໝຶກ ແຊລມອນດອງ ແຊລມອນດອງ. ຈະພວກອາຫານທະເລທັງເບິດເນາະ ແມງກະພຸນ. ມາທາງພີ້ກໍເຄື່ອງເສື້ອຜ້າ. ເອົາ ຕອນນີ້ເຮົາກໍຊື້ອ້ອຍເນາະ ມາປ້ອນຊ້າງ. ອ້າວ ຕອນນີ້ເຮົາກໍມາຮອດບ່ອນໄຫຼເຮືອໄຟເນາະ ແຕ່ວ່າເພິ່ນຍັງບໍ່ທັນໄຕ້ທຽນ ຍັງບໍ່ທັນຈູດຢູ່. ສູງໆເລີຍພີ່ນ້ອງເອີຍ ເປັນເຮືອໄຟເນາະ ເພິ່ນຍັງບໍ່ທັນໄຕ້ຢູ່ ຫຼາຍລຳຢູ່ເດ້. ມາເບິ່ງເຂົາເຈົ້າຈູດພຸເນາະ ໄຫຼເຮືອໄຟ. ໂອ້ ເຮືອໄຟໄຫຼມາແລ້ວ. ເຮືອໄຟກຳລັງໄຫຼມາເນາະ. ງາມເລີຍເນາະ. ໄຟໄຫຼມາແລ້ວຕອນນີ້. ງາມເນາະ. ໂອ້ ໄກເຕີບແລ້ວ. ມືຊິບໍ່ນິ່ງໄປເນາະ ມັນໄດ້ແຫງນຖ່າຍ. ຄົນມາເບິ່ງຫຼາຍແລ້ວ. ໂອ້ ມີໂດຣນອີກເນາະ ໂດຣນ. ຄົນເຕັມເລີຍເນາະ ຄົນເຂົາເຈົ້າມາເບິ່ງໄຫຼເຮືອໄຟ ເຂົາເຈົ້າໄຫຼເຮືອໄຟ ຄົນຫຼາຍ. ມີຫຼາຍລຳພີ່ນ້ອງເອີຍ ເປັນ 10 ລຳພຸ້ນ. ໂອ້ ໂດນໄປລະ. ອົາລຳຕໍ່ໄປພີ່ນ້ອງ. ປໍ ງາມ. ໂອ້ ງາມ. ງາມຫຼາຍພີ່ນ້ອງ ງາມຫຼາຍ. ອັນນີ້ແມ່ນເພິ່ນຈູດຢູ່ຕໍ່ໜ້າດ່ານເລີຍເນາະ ດ່ານເຮືອເລີຍ ນະຄອນພະນົມ ທ່າແຂກ. ອັນນີ້ກໍຢູ່ຝັ່ງໄທເນາະ ຕອນນີ້ກໍເຮືອໄຟນີ້ຫຼາຍລຳ ທັງພີ່ນ້ອງຝັ່ງໄທເພິ່ນ ພີ່ນ້ອງເອີຍ. ຝັ່ງລາວເຮົາກໍມີຢູ່ເນາະ ທາງທ່າແຂກກໍ ມາແລ້ວພີ່ນ້ອງ ມາແລ້ວ ລຳທີສາມ. ໂອ້ ລຳນີ້ງາມນະ ຍາວກວ່າໝູ່ອີກເນາະ. ດຽວຊູມເບິ່ງກ່ອນ. ໂອ້ ງາມເລີຍ. ໂອ້ ຍັງບໍ່ຈູດພຸຢູ່ເນາະ ຊີວິດລະ. ເບິ່ງບັນຍາກາດນຳກັນເນາະພີ່ນ້ອງ. ມື້ນີ້ເປັນມື້ອອກພັນສາມື້ສຸດທ້າຍເນາະ. ຄົນຫຼາຍເລີຍພີ່ນ້ອງ ຄົນມາເບິ່ງໄຫຼເຮືອໄຟເນາະ. ເປັນບ່ອນຊຸມນຸມຄົນຫຼາຍທີ່ສຸດເລີຍກໍວ່າໄດ້ບ່ອນນີ້. ໝົດແລ້ວບໍ່? ບັນຍາກາດຄົນ ຕອນນີ້ກໍເປັນເວລາປະມານ 8 ໂມງຫາ 9 ໂມງເນາະ. ວົງເດືອນກໍງາມເລີຍນີ້ ສັງ ເກດເບິ່ງເນາະ. ອໍ ບັນຍາກາດຄົນລາວຊື້ປີ້ເພື່ອກັບທ່າແຂກເນາະ ກັບປະເທດລາວເຮົາ. ຕອນນີ້ກໍເປັນເວລາປະມານ 9 ໂມງ. ດ່ານນະຄອນພະນົມ ທ່າແຂກ. ເອົາ ອັນນີ້ເປັນບັນຍາກາດທາງລົງດ່ານເນາະ ກຳລັງຊິກັບເມືອລະ. ມີເຮືອໄຟລົງມາແລ້ວພີ່ນ້ອງ ຍັງຢູ່ໄກຢູ່ເນາະ. ນີ້ເປັນທາງລົງ ຄົນກຳລັງໄຫຼເມືອພີ່ນ້ອງເອີຍ ຄົນລາວເຮົາກຳລັງຫຼັ່ງໄຫຼລົງເມືອ. ໂອ້ ຕອນນີ້ກຳລັງຂີ່ເຮືອຂ້າມພີ່ນ້ອງ ພໍດີພໍ້ກັບເຮືອໄຟ ເອີ ກຳລັງຂີ່ເນາະ. ເອົາມາສະຫຼຸບແບບຄ່າວໆເນາະ ໃນຄລິບນີ້ກະ ເຮົາກະເບິດເງິນໄປປະມານ 1000 ປາຍເນາະ ເຫຼືອເງິນຢູ່ 1000 ປາຍ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ຖ້າມັກຄລິບນີ້ກະຢ່າລືມກົດໄລ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນເນາະ. ບ່າວລອນກະຈະພະຍາຍາມລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຈະຍັງຄົງຢູ່ແບບນີ້ແຫຼະເນາະພີ່ນ້ອງເນາະ. ເຖິງວ່າຈະບໍ່ໄດ້ໄປທ່ຽວ ບັນຍາກາດຈະລົງຄລິບທະຍອຍລົງເປັນບາງເວລາເນາະພີ່ນ້ອງ. ເອົາ ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.